ຈະເລີນພອນເນາະ ອອກຕົນຍາດໂຍມ. ນີ້ກໍຄະນະຄູບາອາຈານເຮົາຊິໄດ້ເດີນທາງໄປແຂວງບໍ່ແກ້ວ. ໄດ້ຂຶ້ນລົດໄຟຢູ່ສະຖານີໂພນໂຮງ. ໂອ້ ປູ່ກໍໄປ ວ່າປູ່ສິງ ແຂງແຮງດີເດ້ປູ່ສິງ ອາຈານເພິ່ນ. ໂດຍ ນະມັດສະການຫັ້ນນະ. ແມ່ຕຸນບໍ່ໄດ້ໄປນຳບໍ່? ເດີນທາງປອດໄພກັນ. ສາທຸ ສາທຸ. ທາງເຂົ້າ. ຈອດຢູ່ນີ້ກໍໄດ້ຢູ່ຕິເນາະ. ຈອດປະຢູ່ນີ້ກໍໄດ້ດອກ. ຫ້ອງນ້ຳມັນຕ້ອງຢູ່ໃນມັນແຫຼະເນາະ. ສະຖານີໂພນໂຮງ. ອັນນີ້ເປັນຄັ້ງທີສອງນະ ເຮົາມານີ້ເນາະ. ຄືຊຸດມາຊຸດທຳອິດ ເຮົາກໍຊິໄປບໍ່ແກ້ວຄືກັນ. ແລ້ວຊຸດນີ້ຈະເປັນ ເຂົາເຈົ້າກຳລັງສ້າງເກັບເຄື່ອງ ຫຼືວ່າສະຖານີຕົວນີ້ ຄ່ຽນຖ່າຍສິນຄ້າຫຍັງຕ່າງໆເນາະ. ໂຊກດີເດີ ສາທຸ. ໄປຢູ່ໂພນໂຮງ. ລໍຖ້າລົດຢູ່ນີ້ປະມານເກືອບຊົ່ວໂມງພຸ້ນລະ. ນີ້ ຈະໄດ້ ເຮົາຊິໄດ້ເຂົ້າກ່ອນບໍ່ຈັກເນາະ. ສະຖານີຕົວນີ້ສະຖານີນ້ອຍເດີ ບໍ່ແມ່ນໃຫຍ່ ກະປະມານ ແຕ່ກ່ອນລົດໄຟຄວາມໄວສູງເພິ່ນຊິບໍ່ຈອດ ຕົວນີ້ເພິ່ນຈອດເອົາເນາະ. ຕົວເທິງບໍ່ມີໃນປ້າຍພາສາອັງກິດ ມີແຕ່ພາສາລາວກັບພາສາຈີນ ແຕ່ວ່າທາງລຸ່ມນີ້ຊິມີ ໂພນໂຮງ Railway Station. ຊື້ຫຍັງແມ່ຕຽງ? ຊື້ຫຍັງ? ຊື້ເຈ້ຍ. ອໍ ຮະ? ບໍ່ເອົາດອກ. ຊື້ເຈ້ຍໄປໄວ້ໃຫ້ຄູບາອາຈານ. ເອີ ເອົາສະຕິງກໍໄດ້ ມັນຈະໄປຮອດເທິງແລ້ວມັນຊິອັນນັ້ນ ຍາກ. ຄືສະຖານີໂພນໂຮງ. ຄູບາອາຈານເຮົາກໍກຳລັງຊິ ເດີ ເຮົາຊິເບິ່ງ ອັນນີ້ເຮົາຈະນັ່ງລົດໄຟສາຍທຳມະດາ ເຮົາບໍ່ໄດ້ນັ່ງລົດໄຟຄວາມໄວສູງ ຈະໃຊ້ເວລາໄປ 5 ຊົ່ວໂມງເນາະ ຈາກນີ້ໄປ ເຮົາອອກ 9 ໂມງ ແລ້ວໄປຮອດພຸ້ນປະມານບ່າຍ 2 ເຮົາຊິໄປລົງຢູ່ນາເຕີຍ ແລ້ວກໍອອກຈາກນາເຕີຍກໍຈະນັ່ງລົດຕູ້ໄປອີກ ໄປບໍ່ແກ້ວ ມັນເສັ້ນທາງປະມານ 180 ກິໂລ ກະໃຊ້ປະມານເວລາອີກ 4-5 ຊົ່ວໂມງ ເພາະວ່າເສັ້ນທາງມັນເປັນພູເຂົາ ແລ້ວກະມັນອັນນັ້ນເນາະ. ເຮົາຈະມາເບິ່ງປີ້ຂອງເຮົາເນາະ. ໄດ້ໝົດແລ້ວບໍ່? ຂອງຜູ້ໃດ? ຈິກເອົາຈະງ່າຍກວ່າແມ່ນບໍ່? ເອີ ຈິກເອົາແບບນີ້. ເອົາສະເພາະຕົວນີ້ຫວາ? ຂອງອາຈານໃຫຍ່ຜູ້ດຽວບໍ່? ກໍເອົາໃຫຍ່ເລີຍນັ້ນແຫຼະເນາະ. ເຂົ້າໃຈ. ອັນນີ້ຊື່ໃຜ? ໃສ? ນີ້ ຕຽງຄຳ. ແມ່ນ. ເອີ ໄດ້ແລ້ວບໍ່? ໂອ້ ມາ ຄູບາໜ້າຄືເທ່ແທ້. ເອີ ແມ່ນບໍ່? ເຮົາຊິຍ່າງເບິ່ງອັນນີ້ ຕອນນີ້ເພິ່ນບໍ່ທັນໃຫ້ເຂົ້າເທື່ອເດ້. ລົດໄຟເພິ່ນບໍ່ທັນໃຫ້ເຂົ້າເທື່ອເນາະ. ໂອ້ ເສັ້ນທາງ ນີ້ ສະຖານີ. ໂອ້ຍ ອັນນີ້ຈະເປັນທາງອອກເນາະ ແຕ່ວ່າເຮົາທາງອອກ ເພິ່ນ ຄັນເຮົາອອກເພິ່ນບໍ່ໃຫ້ເຂົ້າຕົວອາຄານຕົວນີ້ເນາະ. ຖ້າເຂົ້າໄປແຫຼະຈັ່ງໃຫ້ ຖ້າອອກຄືອອກມານີ້ເລີຍ ເພິ່ນຈະບໍ່ໃຫ້ເຮົາ. ວ່າອາຈານຜູ້ໃດບໍ່ທັນໄດ້ປີ້ແຈ້ງເດີຂະໜ້ອຍ. ໃຫ້ຈີກບໍ່? ອັນນີ້ຄືປີ້ເຮົາຈອງທາງອອນລາຍເນາະ ເພິ່ນຈະສະແກນມາໃຫ້ ເພິ່ນປຣິ້ນມາໃຫ້. ຍາມໃດກໍຍາມນັ້ນເນາະ ໄດ້ແຕ່ປີ້ຈະໄປເນາະ. ມາຮອດ ກໍຈົບຄລິບພຽງເທົ່ານີ້ເນາະ.